ສະບາຍດີທຸກຄົນ, ຕອນນີ້ປະດັບດິນຢູ່ທີ່ເສັ້ນທາງໝາຍເລກ B1 ບໍ ລະຫວ່າງເມືອງປາກລາຍ ແຂວງໄຊຍະບູລີ ໄປຫາເມືອງພຽງ ໄປຫາເມືອງໄຊຍະບູລີເນາະທຸກຄົນ. ອັນນີ້ຈະເປັນທາງແຍກໄປໃສ? ທາງແຍກໄປເຂື່ອນໄຟຟ້າປາກລາຍ ໂຄງການໄຟຟ້າໄປໄຊຍະບູລີ ຊື່ໄປ ລ້ຽວຂວາໄປເຂື່ອນປາກລາຍ ເຂື່ອນປາກລາຍ. ດຽວປະດັບດິນຈະລອງເຂົ້າໄປເບິ່ງ ດຽວເຮົາຈະລອງເຂົ້າໄປເບິ່ງເນາະ ທາງເຂົ້າໄປເຂື່ອນ. ຈຸດປະສົງບໍ່ໄດ້ຈະເຂົ້າໄປເບິ່ງເຂື່ອນດອກ, ເຂື່ອນບໍ່ແນ່ໃຈວ່າເປັນເຂື່ອນຫຍັງ ແລ້ວກໍເພິ່ນກໍ່ສ້າງແລ້ວລະບໍ່ ຫຼືຈັ່ງໃດເນາະ. ເປົ້າໝາຍຂອງປະດັບດິນໄປແຖວໆນີ້ນັ້ນ ຈະໄປເລາະເບິ່ງວິວຕາມທົ່ງນາ ແລ້ວກໍຮູ້ສຶກວ່າໄປນີ້ມັນຈະເປັນນ້ຳຂອງເນາະ, ເຮົາຂ້າມນ້ຳຂອງໄປເບື້ອງຟາກພຸ້ນນັ້ນຈະເປັນຜາລຽບບໍ ທີ່ມັນເປັນຜາລຽນໆກັນນະ ຕາມທີ່ເບິ່ງໃນ Google Map ໃດ. ປະດັບດິນເລີຍຢາກລອງຂັບລົດເລາະໄປເບິ່ງເນາະ, ໜ້າຈະເປັນຜາທີ່ເຮົາເຫັນຢູ່ສູງໆແຖວທາງໜ້ານະ, ໜ້າຈະເປັນຜາແຖວນັ້ນບໍ ເປັນຜາລຽບນະ, ມັນເປັນຜາລຽບຂຶ້ນໄປເນາະ. ກໍເລີຍວ່າດຽວເຮົາລອງຂີ່ລົດເລາະໄປເບິ່ງ. ນີ້ເປັນເສັ້ນທາງປູຢາງເຂົ້າໄປດັກ ມັນເປັນເສັ້ນທາງເຂົ້າໄປເຂື່ອນເນາະ. ເຂື່ອນປາກລາຍນີ້ເປັນເຂື່ອນອັນນັ້ນຫວາ ເປັນເຂື່ອນນ້ຳຂອງບໍ? ເຂື່ອນທີ່ກໍ່ສ້າງແລ້ວແຫຼະ ເປັນເຂື່ອນໄຊຍະບູລີເນາະ, ເຂື່ອນນ້ຳຂອງທີ່ອັນແຫ່ງທີໜຶ່ງນະ. ບໍ່ແນ່ໃຈວ່າອັນນີ້ກໍເປັນເຂື່ອນນ້ຳຂອງທີ່ເພິ່ນສ້າງຢູ່ໃສ່ນ້ຳຂອງເຊັ່ນດຽວກັນບໍ? ດຽວເຮົາຈະຕາມໄປເບິ່ງນະ. ໂອ້ ເປັນທົ່ງນາງາມເດ້ແຖວນີ້ນີ້. ກໍສະໄຕການເລາະທ່ຽວຂອງປະດັບດິນແຫຼະເນາະ, ກໍຄືຂີ່ລົດເລາະໄປເລື້ອຍໆ ຂັບລົດເລາະໄປເລື້ອຍໆ. ຈຸດໃດທີ່ຍັງບໍ່ເຄີຍໄປ ຍັງບໍ່ເຄີຍເຫັນ ກໍຈະລອງຂັບລົດເລາະເຂົ້າໄປເນາະ, ເຜື່ອແບບວ່າມີວິວ ຫຼືວ່າມີຫຍັງທີ່ສວຍງາມຊີ້ນະ. ສ່ວນສະຖານທີ່ທ່ອງທ່ຽວກໍຈະໄປເນາະ, ບ່ອນໃດທີ່ຍັງບໍ່ເຄີຍໄປກໍຈະໄປ, ແຕ່ວ່າຈະແມ່ນສະຖານທີ່ທ່ອງທ່ຽວ ຫຼືບໍ່ແມ່ນສະຖານທີ່ທ່ອງທ່ຽວ ເຮົາກໍຈະໄປເຊັ່ນດຽວກັນ ຖ້າຢາກຮູ້ຢາກເຫັນຫັ້ນນະ. ແຖວນີ້ກໍໜ້າຈະຍັງຂຶ້ນກັບເມືອງປາກລາຍຢູ່ເນາະ, ຂຶ້ນກັບເມືອງປາກລາຍ ເມືອງປາກລາຍ ເມືອງປາກລາຍ ຂຶ້ນກັບເມືອງປາກລາຍ. ຕໍ່ໄປກໍຈະເປັນເມືອງພຽງ ແລ້ວກໍຈຶ່ງຈະເປັນເມືອງໄຊຍະບູລີນະ. ເປັນແນວໃດ ເປັນແນວໃດ? ອໍ ເຂົ້າມານີ້ກໍເປັນບ້ານເນາະ. ອັນນີ້ແມ່ນບ້ານຫຍັງ? ບ້ານທ່ານາບໍ ຫຼືວ່າບໍ່ແມ່ນເທື່ອ? ບໍ່ເຫັນມີປ້າຍບ້ານ. ເອົາ ມານີ້ລະມີແຍກໄດ໋ບັດນີ້ນະ. ແຍກຊ້າຍມືນີ້ແມ່ນແຍກໄປບ້ານບໍ? ໜ້າຈະແຍກເຂົ້າໄປຫາບ້ານນະ. ເຮົາໜ້າຈະຊື່ໄປ. ມານີ້ກໍມີປ້າຍ ມີປ້າຍວ່າຈັ່ງໃດ? ອໍ ຄວາມຍາວຂອງຂົວບໍ? 90 ແມັດ ຂົວຂ້າມນ້ຳປູນ. ໂອ້ ນ້ຳປູນນີ້ກໍເປັນນ້ຳໃຫຍ່ເລີຍເນາະ, ນຶກວ່າເປັນສາຍນ້ຳນ້ອຍໆ. ແຖວນີ້ເຂົາເຈົ້າດຳນາແລ້ວໝົດແລ້ວເດ້ນີ້. ໂອ້ ບ່ອນນີ້ເຂົາເຈົ້າຕັດພູເນາະ, ຕັດພູລົງມາເລີຍ ເພື່ອບໍ່ໃຫ້ທາງມັນເປັນຄ້ອຍຫຼາຍນະ. ໂອ້ ມີທົ່ງນາງາມເດ້ນີ້. ທາງເຂົ້າບ້ານທ່ານາ 500 ແມັດ. ອໍ ທາງຂວາມືນີ້ເປັນບ້ານທ່ານາ. ເປັນເສັ້ນທາງຕັດໃໝ່ເນາະທຸກຄົນ. ກໍແຖວນີ້ກໍ ບ່ອນໃດຕ່ຳເຂົາເຈົ້າກໍເຮັດນາ, ບ່ອນໃດສູງເຂົາເຈົ້າກໍເຮັດສວນມັນຕົ້ນໃສ່ໝົດເລີຍນີ້. ໂອ້ ປະເທດລາວເຮົາປູກມັນຕົ້ນຫຼາຍອີ່ຫຼີເນາະ. ອີກປີສອງປີນີ້ຊິບໍ່ໄດ້ຂຶ້ນເປັນອັນດັບໜຶ່ງໃນການສົ່ງອອກມັນຕົ້ນຂອງໂລກບໍ? ຕອນນີ້ໜ້າຈະເປັນອັນດັບສາມຢູ່ເນາະ, ເປັນອັນດັບສາມຂອງໂລກທີ່ສົ່ງມັນຕົ້ນອອກຂາຍຫຼາຍທີ່ສຸດໃນໂລກຫັ້ນນະ. ອີກ 2-3 ປີຕໍ່ໜ້ານີ້ ຊິບໍ່ໄດ້ຂຶ້ນແທ່ນເປັນອັນດັບໜຶ່ງໃນໂລກບໍ? ແຕ່ກໍຕ້ອງຍອມຮັບເນາະ ປະຊາຊົນເຂົາເຈົ້າກໍໄດ້ເງິນຈາກການຂາຍມັນຕົ້ນນີ້ ບໍ່ແມ່ນນ້ອຍໆເດ້. ເປັນເສັ້ນທາງຕັດໃໝ່ ແລ້ວກໍບໍ່ມີລົດນະທຸກຄົນ. ໂອ້ ແລ້ວກໍວິວງາມອີກຕ່າງຫາກ ບໍ່ແມ່ນພຸ້ນ ປ່າພຸ້ນ. ໂອ້ ງາມເດ້ນີ້. ຈະເຮັດທາງ. ດິນໄຫຼມາໃສ່ທາງເດ້ນີ້. ໂອ້ ແຖວທາງໜ້ານີ້ໜ້າຈະເປັນຜາລຽບແລ້ວເນາະ, ໜ້າຈະແມ່ນຜາລຽບແລ້ວ. ບໍ່ໄດ້ເປັນຜາຕ່ຳໆນະ, ເປັນຜາພວກສູງໆ ຫຼືວ່າທີ່ເປັນຜາແບບບໍ່ໄດ້ສູງ ແລ້ວກໍລຽບໄປ ຄ້າຍໆເປັນຜາທອງຢູ່ທີ່ເມືອງເຟືອງ. ກໍເປັນທົ່ງນາທົ່ງຫຍັງໄປແຖວນີ້ ທົ່ງນາ ແລ້ວກໍແຖວພູກໍປູກມັນຕົ້ນນັ້ນທີ່ໄດ້ເວົ້າມານະ. 7 ກິໂລແມັດແລ້ວບໍ່ ເຮົາເຂົ້າມານີ້ ແລ້ວຂຽນເລກ 7 ເລີຍ. ໂອ້ ຜາລຽບເດ້ນີ້ ລຽບໄປຕາມນ້ຳຂອງເນາະ ແລ້ວກໍຈະມີບ້ານຜາລຽບເນາະ ເພາະຜານີ້ມັນຈະລຽນໆກັນ ລຽບຂຶ້ນໄປຕາມນ້ຳຂອງ ແລ້ວກໍພໍໄປສຸດແລ້ວເບື້ອງຟາກພີ້ຫັ້ນນະ ຜາມັນຈະຢູ່ນ້ຳຂອງເບື້ອງຟາກພຸ້ນເນາະ ຢູ່ເບື້ອງຟາກພີ້ຈະມີບ້ານຜາລຽບ ເທົ່າທີ່ເບິ່ງນະ. ທາງໜ້າເຮົານີ້ໜ້າຈະເປັນຈຸດທີ່ເຂົາເຈົ້າກໍ່ສ້າງເຂື່ອນ ເຮົາຄິດວ່າເດ້ ເຫັນແວບໆຢູ່ແຕ່ໄກ. ໂອ້ ຜາລຽບ. ມັນເປັນເສັ້ນທາງມາເຂື່ອນໂດຍສະເພາະບໍ່? ຕໍ່ໄປນີ້ໜ້າຈະບໍ່ມີບ້ານຄົນລະຕິ ວ່າຍັງມີບ້ານຄົນຢູ່ບໍ່? ມັນ ເປັນທາງທີ່ເຂົາເຈົ້າເຮັດມາຫາເຄື່ອງໂດຍສະເພາະນີ້. ທາງນີ້ເຂົາເຈົ້າມາຕັ້ງຮ້ານຕັ້ງຫຍັງຂາຍເຄື່ອງເນາະ, ກໍໜ້າຈະມາຂາຍເຄື່ອງໃຫ້ກັບຄົນທີ່ ໂອ້ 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 ແລ້ວມາຕັ້ງຮ້ານຂາຍເຄື່ອງໃຫ້ກັບຄົນທີ່ເຂົາເຈົ້າມັກເຮັດເຄື່ອງນີ້ແຫຼະ. ທາງໜ້ານີ້ແມ່ນອີ່ຫຍັງ? ແມ່ນ ແມ່ນບ່ອນພັກ ບ່ອນພັກຄົນບໍ ຫຼືວ່າເປັນຫ້ອງການຂອງເພິ່ນບໍ? ໂອ້ ທີ່ເຫັນເປັນເຄນນັ້ນ ໜ້າຈະເປັນຈຸດທີ່ເຂົາເຈົ້າສ້າງເຂື່ອນນະ. ໂອ້ ແມ່ນແທ້ເນາະ ແມ່ນແທ້ ເຂົາເຈົ້າສ້າງເຂື່ອນຢູ່ນີ້ ເຂື່ອນປາກລາຍ. ທາງນີ້ກໍໜ້າຈະມາສຸດຢູ່ແຕ່ບ່ອນນີ້ຕິບໍ? ໂອ້ ຜາລຽບນີ້ງາມເລີຍແຖວນີ້ນີ້. ໜ້າຈະມາສຸດຢູ່ແຕ່ນີ້ນະ ທາງ ຄິດວ່າ. ໂອ້ ທາງມາສຸດຢູ່ນີ້ແທ້ເນາະ. ບ່ອນນີ້ກໍຄືບ່ອນເພິ່ນສ້າງເຂື່ອນ. ເຮົາກໍຕ້ອງໄດ້ກັບອອກໄປຢູ່ບ່ອນນີ້. ນີ້ບ່ອນເຂົາເຈົ້າສ້າງເຂື່ອນທຸກຄົນ. ບໍ່ແນ່ໃຈວ່າເຮົາຈະກັບລົດອອກໄປ. ໂອເຄ ເຮົາຈະກັບອອກໄປແລ້ວເນາະ ກໍເຮັດຫຍັງບໍ່ໄດ້. ປະດາບິນວ່າຈະຢາກມາເບິ່ງຜາລຽບ ແຕ່ວ່າມາແລ້ວມັນບໍ່ໄດ້ເປັນຜາທີ່ນ້ອຍໆ ມັນເປັນຜາທີ່ສູງໃຫຍ່ ແລ້ວກໍເປັນຢູ່ໄກຈາກນ້ຳຂອງ ຢູ່ບໍ່ໄດ້ຕິດກັບແຄມຂອງເລີຍຫັ້ນນະ. ເຮົາກໍເລີຍວ່າເຮັດຫຍັງບໍ່ໄດ້ ຂ້າມໄປກໍບໍ່ໄດ້ເດ້. ແລ້ວກໍຂີ່ລົດຕາມມາເສັ້ນທາງນີ້ເນາະ ກໍເປັນເສັ້ນທາງມາເຂື່ອນນີ້ໂດຍສະເພາະເລີຍເນາະ ກໍຈະມາສຸດຢູ່ບ່ອນເຂື່ອນນີ້. ເພິ່ນກໍກຳລັງກໍ່ສ້າງຢູ່ໃດ໋ ເຂື່ອນແຫ່ງນີ້ ແມ່ນບໍ່ ຫຼືຈັ່ງໃດ? ເຫັນເປັນເຄນເປັນຫຍັງຢູ່ນະ ເຮົາກໍບໍ່ໄດ້ໄປເຫັນໃກ້. ທາງໜ້ານີ້ໜ້າຈະເປັນຫ້ອງການເປັນອີ່ຫຍັງຂອງເພິ່ນ. ດຽວປະດາບິນຈະກັບອອກໄປແລ້ວເນາະ. ສຳລັບວິດີໂອນີ້ກໍນີ້ແຫຼະເນາະ ເຮົາໄປມົ້ວແບບອັນນັ້ນຫັ້ນນະ ກໍໄດ້ເຫັນຄວາມສວຍງາມເນາະ ຕາມທົ່ງໄຮ່ທົ່ງນາ ແລ້ວກໍວິວມາຕາມນີ້. ດຽວເຮົາຈະຈົບໄວ້ແຕ່ພຽງເທົ່ານີ້. ດຽວຖ້າມີບ່ອນໃດທີ່ໜ້າສົນໃຈ ຫຼືຈັ່ງໃດກໍລອງຕິດຕາມກັນວິດີໂອຕໍ່ໄປເນາະ. ປະດາບິນກໍຈະເລາະໄປເລື້ອຍໆ ເລາະໄປເລື້ອຍໆນະ ໄປທາງພາກເໜືອຂອງລາວພຸ້ນແຫຼະ. ກໍຕອນນີ້ເຮົາກໍຢູ່ທີ່ແຂວງໄຊຍະບູລີເນາະ. ເອົາໄປພົບກັນວິດີໂອຕໍ່ໄປ. ສຳລັບວິດີໂອນີ້ສະບາຍດີ.